ເອົາ ໃສ່ບໍ່ໃສ່ໂຕ ໃສ່ນຳຫຼັງເລີຍ ນຳຫຼັງເດ້ ເຮົາບໍ່ທັນໄດ້ເຂົ້າ. ທັກທາຍສຸຂູສຸຄົນ ເຂົ້າສູ່ພິທີໃສ່ບາດ ແຕ່ງໃຫ້ລາວ ລາວລູໆເລໆເນາະ ລາວເບີລະ. ບາດສະຫວັນໃສ່ອັນນັ້ນໂລດ. ໃສ່ເບິດໂລດເອື້ອຍ ມີບາດດຽວນະ. ນັ້ນແຫຼະ ຖືກຕ້ອງ ນັ້ນແຫຼະ. ບໍ່ມີຖົງຢາງໃຫຍ່ບໍ່ເນາະ? ມີ ມີ ມີ. ມັນກະສອບກໍໄດ້ ກະສອບໃໝ່ໆນະ ກະສອບນີ້ ກະສອບນີ້. ບອກອັນນັ້ນໂລດ ບອກເຂົາເຈົ້າໂລດ. ປານວນ ຫາຖົງຢາງໃຫຍ່ມາໃສ່ເຄື່ອງໃສ່ບາດນີ້ ກະສອບໃໝ່ໆກໍໄດ້. ອັນນີ້ສອບໃສ່ເຂົ້າແລ້ວກໍບໍ່ເອົາເລີຍ. ມີຢູ່ລະ ຊື້ມາໄວ້. ນັ້ນບາດສະຫວັນ. ເຕັມບາດ. ເອົາເງິນບາດສະຫວັນບໍ່ທັນໄດ້ໃສ່. ໃສ່ ໃສ່ມາ ໃສ່. ບາດໂທລາວອາການເບີເດ້ພີ່ນ້ອງ. ພຸ້ນແຫຼະ ຊິຕຽມຖ້າໃສ່ກະສອບພຸ້ນ. ຖົງຢາງໃຫຍ່. ໄດ້ ໄດ້ ໄດ້. ນັ້ນແຫຼະ. ນ້ຳກໍແຍກໃສ່ຖົງຕ່າງຫາກ. ນ້ຳໃສ່ອັນແຍກໃສ່ຕ່າງຫາກເດີ. ນ້ຳອັນນີ້ໃສ່ແລ້ວບໍ່? ຍັງ ຍັງ ຍັງ. ພີ້ ພີ້ ເກັບທັງພໍ່ເລີດເດ້. ລໍກ່ອນ ໃສ່ນີ້ກ່ອນ ໃສ່ຖົງຢາງ ໃສ່ຖົງຢາງຄືຊິເບິດ. ເອື້ອຍປຸງໄວ້ກ່ອນໄດ້ແລ້ວເດ້ຖົງ. ໄປໃສ່ເຈົ້າເອື້ອຍ. ທີ່ນີ້ແຫຼະ. ໃຫ້ເຕີມແລ້ວລະຕິເນາະ. ນອນກໍນອນ ໄປກິນເຂົ້າກິນນ້ຳກໍໄປນອນ. ສະຫວັນນີ້ ໃສ່ມາແບບນີ້ ລັດຄິວກັນນີ້ ກັບໃຕ້ກັບຕົວຢູ່. ລຸງແນບໃສ່ບາດລະບໍ່ ລຸງແນບ? ມາ ມາ ມາ. ໂຕນີ້ ນີ້ຫັ້ນ ຢຽບກວບ. ນາເດຍ. ອັນເຂົາບູຊາບໍ່? ເຈົ້າແລ້ວລະບໍ່? ເຂົາເຈົ້າເຮັດແນວນີ້ເນາະ. ບໍ່ເຫັນເນາະຂ້ອຍນີ້. ໃສ່ເຂົາບູຊາ. ບອກຄົນໃຫຍ່ຢືນບັງ. ອັນຍ່າງໃສ່ກະລົບມາໃສ່ອີກ ຢ່າໃຫ້ເຫັນ. ຄົນບໍ່ໄດ້ວ່າເອົາໄດ້ເນາະ ໃສ່ບາດ. ໃສ່ບາດຢູ່ນັ້ນ ເດ້ ເດ້ນີ້. ປົກໃສ່ລະບໍ່? ໃສ່ບາດ ໃສ່ບາດ ໃສ່ໂລດ ໃສ່ໂລດ ໃສ່ໂລດ. ໃສ່ເລີຍ. ໃສ່ແຕ່ທາງພຸ້ນມາ ຫຼືໃສ່ແຕ່ທາງພີ້ໄປ? ໃສ່ແນວໃດກໍໄດ້ ມີບາດດຽວນະ. ອັນນ່າບາດເງິນ ອັນນີ້ບາດເຂົ້າ. ໂອ້ຍ ອັນລູກຜູ້ໄຄແນ່ອັນຫັ້ນ ເຈົ້າເບິ່ງ ເຈົ້າເບິ່ງ ອັນລູກພໍ່ອັນນີ້. ທຸຈ້າດູ ທຸຈ້າແມ່ເຖົ້າ ທຸຈ້າງາມໆລູກ ງາມ ທຸຈ້າ. ໂອ້ຍ ງາມ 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 ງາມ. ປ້າເມົາກໍຊິໃສ່ກ່ອນ ເອົາໃສ່ບາດກ່ອນ. ມາ ມາ. ໃສ່ເບິດນັ້ນແຫຼະ ເບິດສຸດ. ມາ ມາຫຍັງ ມາ ມາຫຍັງ. ຫາໃສ່ເງິນກ່ອນເດີບັກຫຼ້າວ່າຊັ້ນ. ສັງຄັງນະມາມິ ສາທຸ. ພວກຂ້ານ້ອຍຂໍບູຊົມບູຊາຄຸນພະພຸດ ຄຸນພະທຳ ຄຸນພະສົງ ສາທຸ ສາທຸ. ມາຍັງພັນເຕ ວິສຸງ ວິສຸງ ລັດຕະນາທາຍະ ຕິສະລະເນນະສະຫະ ປັນຈະສີລານິຍາຈາມະ ທຸຕິຍຳປິ ມະຍັງພັນເຕ ວິສຸງ ວິສຸງ ລັດຕະນາທາຍະ ຕິສະລະເນນະສະຫະ ປັນຈະສີລານິຍາຈາມະ ຕະຕິຍຳປິ ມະຍັງພັນເຕ ວິສຸງ ວິສຸງ ລັດຕະນາທາຍະ ຕິສະລະເນນະສະຫະ ປັນຈະສີລານິຍາຈາມະ ສາທຸ. ພວກຂ້ານ້ອຍທັງຫຼາຍຂໍຮັບສຳປະທານສິນຫ້ານຳຄູບາອາຈານ ສາທຸ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ໜຶ່ງ ເຮົາທີ່ວ່າຈະໄດ້ໄປຜູກໃຫ້ແກ່ຄູແລ້ວ ກໍຖືວ່າມັນເປັນສິ່ງທີ່ວ່າຜູກມັດເນາະ ໃຫ້ແກ່ຄູເຮົາ ຖືວ່າເຂົາເຈົ້າກະເຫັນຄວາມດີເນາະ ກັບບ້ານກັບເມືອງຂອງພວກເຮົາ ໃນການສິດສອນ ເຂົາເຈົ້າກະອາດຍາວໃຈໃສ່ເນາະ. ຈັ່ງຊັ້ນຖືວ່າພວກເຮົາກະໄດ້ ທາງການນຳການຈັດຕັ້ງເຮົາກະຖືວ່າໄດ້ປຶກສາຫາລືກັນ ປຶກສາຫາລືກັນ ຜູກແຂນພີ່ນ້ອງເຮົາ ເພື່ອຜູກມັດສາຍສຳພັນລະຫວ່າງຄູອາຈານກັບບ້ານເນາະ ໃຫ້ມີຄວາມຜູກພັນກັນ ຮັກແພງເປັນລູກເປັນເຕົ້າຂອງພວກເຮົາເນາະ. ຈັ່ງຊັ້ນກະຖືວ່າພວກເຮົາກະຈະໄດ້ທຳລາບາສີໃຫ້ທັງໂຮງຮຽນອະນຸບານ ກະທັງໂຮງຮຽນ ມ.ປາຍ ຢູ່ນາມົງ ໃນມື້ອື່ນ ພີ່ນ້ອງເຮົາ ເພື່ອຕ້ອນຮັບຄູໃໝ່ທີ່ມາຈາກທາງເມືອງໄຊພູທອງເນາະ ມີຈຳນວນຢູ່ຫ້າຄົນ ພ້ອມດ້ວຍເຖົ້າໂຮງຮຽນເຮົາສາມຄົນ ກະລວມແລ້ວກະເປັນແປດ ພີ່ນ້ອງເຮົາກະເປັນລູກເປັນເຕົ້າຂອງພວກເຮົາເນາະ ໃນມື້ອື່ນເດີ. ອັນນີ້ຖືວ່າຜູ້ຂ້າແຈ້ງການຕື່ມ ແລ້ວກະຈະໃຫ້ພໍ່ເລີດ ພໍ່ຫຼົບ ພໍ່ຂາວຕື່ມເນາະ. ເອົາ ທາງແມ່ທອຍນີ້ 10,000 ກີບ. ໂອ້ຍ ໂຄສົກນີ້ຊິບໍ່ໄດ້ກິນເຂົ້າເດ້ບາດນີ້. ເຈົ້າ ເອົາ ບໍ່ເປັນຫຍັງ ກິນຖ້າເນາະ. ເອົາ ທາງບຸນເຕີມລົງຊື່ແລ້ວກະມາ ນັ້ນແມ່ນປັດໄຈກີ້ນີ້ ອັນເພາະວ່າໃສ່ໄປນັ້ນເດີຍາປູ. ເອົາ ກະຖືວ່າພີ່ນ້ອງເຮົາເນາະ ເອົາ ກິນເຂົ້ານຳໄປນຳ. ເພິ່ນນັ່ງສູບຢາກ່ອນ ເພິ່ນບໍ່ເຝົ້າປານໃດດອກ. ເອົາ ຢ່າລືມເດີ ພາຍຫຼັງທີ່ວ່າກິນກະເພາະກະເພຄືເກົ່າເນາະ. ນີ້ ເອົາ ພໍ່ເລີດ ມາພີ້ເດີ ບາດນີ້ເດີ ຊອງເຮົາມາແລ້ວ ມາຈັດແຈງບາດນີ້ເນາະ. ເອົາ ກະຖືວ່າທ່ານບຸນເຕີມເນາະ ນາງຫຍັງນີ້ ນາງເຫີນ ພອນບຸບຜາ ພ້ອມດ້ວຍຄອບຄົວເນາະ ກະບ້ານເຮົານີ້ແຫຼະ ມີປັດໄຈເນາະ ກະ 100 ບາດ 100 ບາດເດີ ອະນຸໂມທະນາສ່ວນບຸນສ່ວນກຸສົນເນາະ ກະຖືວ່າໄດ້ທາງຄອບຄົວມີປັດໄຈ 10,000 ກີບ 10,000 ກີບເນາະ. ຖືວ່າສ້າງນ້ຳກະທຳບຸນ ບຸນນຳເພິ່ນເນາະ. ຖືວ່າເຖິງວ່າຈະໜ້ອຍຈະຫຼາຍ ກະມັນມີຄວາມໝາຍຄວາມສຳຄັນເນາະ. ຕໍ່ມາກະແມ່ນເຈົ້າສັດທາແມ່ສົມພົງເນາະ ພ້ອມດ້ວຍຄອບຄົວ ມີປັດໄຈ 10,000 ກີບ 10,000 ກີບເນາະ ມາຝາກຊື່ຝາກສຽງ ສາທຸເນາະ. ຕໍ່ມາກະແມ່ໂທ ພອນບຸບຜາ ພ້ອມດ້ວຍຄອບຄົວ ມີປັດໄຈ 20,000 ກີບ ກໍຄື 20,000 ກີບເນາະ. ຖືວ່າໄດ້ປະກອບສ່ວນໃນງານບຸນສົມໂພດພະພຸດທະຮູບເນາະ ພີ່ນ້ອງເຮົາ ຖືວ່າບໍ່ນ້ອຍໜ້າບ້ານເຮົາກະດາເນາະ. ຖືວ່າໄປງານບຸນຜ້າປ່າຢູ່ທາງນະຄອນປາກເຊກີ້ນີ້ແມ່ນໄດ້ 15 ລ້ານ ສະເພາະ ເຈົ້າສັດທາບ້ານນາໂມງຂອງເຮົາເບິດທຸກຜູ້ທຸກຄົນທີ່ໄດ້ອຸປໂມທະນາເນາະ. ຜູ້ຂ້າກໍໃນນາມການນຳການຈັດຕັ້ງກໍໄດ້ໄປຮ່ວມເນາະ ກໍຖືວ່າສະແດງຄວາມຂອບອົກຂອບໃຈມາຍັງບັນດາພີ່ນ້ອງເຮົາທຸກພາກສ່ວນ ທີ່ໄດ້ເປັນເຈົ້າພາບເຈົ້າສັດທານີ້ເນາະ ຖືວ່ານຳພາໂດຍທາງນ້ອງດາດາ ພົມມະໄຂເນາະ ກໍພ້ອມດ້ວຍຜູ້ຂ້າເອງ ກໍມີແມ່ກອງມາໃນຫຼາຍແມ່ເນາະ. ພໍ່ເລີດນີ້ກໍເປັນເຈົ້າສັດທາຄືກັນ ເພິ່ນກໍໄດ້ໄປຮ່ວມເນາະ ສ້າງຫໍກອງຢູ່ທາງປາກເຊ ມີປັດໄຈ 500 ບາດ ຄອບຄົວພໍ່ເລີດ ກໍຫຼາຍໆຄອບຄົວພີ່ນ້ອງເຮົາເນາະ. ກະມີນາງຂວັນຕາ ພອນບຸບຜາ ພ້ອມດ້ວຍຄອບຄົວ ມີປັດໄຈ 100 ບາດ 100 ບາດເດີເນາະ ຊ່ວຍສ້າງທາງສາລາທຳທາງບ້ານໜອງສະໂນຂອງພວກເຮົາ ກະຂອບຄຸນຂອບໃຈ. ຕໍ່ມາກະແມ່ຫຍັງນີ້ ແມ່ເລີສັນຊະບໍ ເນາະ ຖືວ່າມີປັດໄຈ ຄລິບນີ້ຊິຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ ຝາກຕິດຕາມຊົມຄລິບໜ້າເດີ. ເຈົ້າ ອັນນີ້ເປັນບຸນຂະໜາດພີ່ນ້ອງ ທາງນີ້ໃສ່ບາດ ຖືວ່າ ຖວາຍພາເຂົ້າຍາມເຊົ້າ ແລ້ວກໍຍັງມີບຸນທາງອັນໜອງສະໂນ ກຸ່ມໜອງສະໂນເນາະ ບຸນສົມໂພດ ເສຍຊີວິດ ຄືວ່ານາງຂວັນຕາເພິ່ນ ບຸນສົມໂພດ ເພິ່ນເຮັດໃຫ້ລາວບໍ່ ຄືໃນນີ້ ຮະ ນາງຫວານຕາເນາະ ມີປັດໄຈ 100 ບາດເນາະ ຢ້ານວ່າ ຈົບໄວ້ກ່ອນຄລິບນີ້ເນາະ. ຖືວ່າຫວານຕາ ຜູ້ນ້ອຍຄອບຄົວມີປັດໄຈ 100 ບາດ. ອັນນີ້ນາງຂວັນກໍຖືວ່າເພິ່ນກໍເນາະ ໃສ່